ສະບາຍດີ, ເຈົ້າເອງເປັນຄົນໜຶ່ງທີ່ວ່າກຳລັງຊອກເຊົ່າຫ້ອງຢູ່ບໍ່? ຕອນນີ້ສອງທີມີເລີ່ມຕັ້ງແຕ່ໜຶ່ງຫ້ອງນອນຫາສາມຫ້ອງນອນ ກໍຄືຊັ້ນສອງເດີ. ຊັ້ນສອງເຮົາຈະປ່ອຍໃຫ້ເຊົ່າເດີ. ມານີ້ສອງທີພາໄປທົວເບິ່ງ. ຕົວນີ້ເປັນໜຶ່ງຫ້ອງນອນເນາະ, ອັນນີ້ເປັນ kitchen ເນາະ, ເປັນ close kitchen ເດີ. ແລ້ວກະບ່ອນນີ້ເປັນບ່ອນທີ່ວ່າເຮົາສາມາດຊັກເຄື່ອງເຮົາໄດ້. ຕົວນີ້ເປັນ section ຂອງຫ້ອງນ້ຳ. ອັນນີ້ເປັນ dining table ເນາະ. ຕົວນີ້ເປັນ master bedroom ເປັນ bedroom. ແລ້ວກະຫຼັກໆກໍຄືຕົວນີ້ເປັນບ່ອນນັ່ງນຳຄອບຄົວ ແລ້ວເຮົາສາມາດເບິ່ງທີວີຢູ່ນີ້ໄດ້ ແລ້ວກະມີ balcony ພ້ອມຢູ່ທາງຫຼັງ. ຕົວນີ້ເປັນສອງຫ້ອງນອນເດີ, ອັນນີ້ເປັນຫ້ອງນ້ຳ ແລ້ວກະຕົວນີ້ເປັນຫ້ອງນອນ ແລ້ວກະຕົວນີ້ເປັນ section ຂອງ kitchen ເນາະ ແລ້ວກະຕົວນີ້ເປັນ master bedroom ມີຫ້ອງນ້ຳໃນຕົວ ແລ້ວກະຕົວນີ້ເປັນ dining table ຫຼືວ່າບ່ອນນັ່ງກິນເຂົ້າກັບຄອບຄົວ ແລ້ວກະບ່ອນນີ້ເຮົາມີທັງທີວີ ໂຊຟາ ແລ້ວກະອັນນີ້ເປັນວິວຂອງ balcony ເນາະ ເຊັກ. ຕົວນີ້ເປັນຫ້ອງສາມຫ້ອງນອນເນາະ ແລ້ວກະເວລາທີ່ເຮົາເຂົ້າມາ ໂຕທີ່ວ່າເຮົາຈະເຈີແລກໆ ກໍຄືວ່າເປັນ dining table ແລ້ວກະ living room ມີ balcony ທຸກຊັ້ນ ຫຼືວ່າທຸກຫ້ອງເລີຍເນາະ ແລ້ວກະອັນນີ້ເປັນ first bedroom ຕົວນີ້ເປັນສາມຫ້ອງນອນເດີ. ແລ້ວກະຕົວນີ້ເປັນ kitchen open kitchen ແລ້ວຕົວນີ້ແມ່ນຫ້ອງນ້ຳເນາະ public washroom ແລະ ອັນນີ້ເປັນຫ້ອງນອນທີສອງ. ຕົວນີ້ເປັນ master bedroom ຫ້ອງນອນທີສາມ ມີຫ້ອງນ້ຳໃນຕົວ ເຊັກພ້ອມເລີຍ.